ສະບາຍດີພີ່ນ້ອງທຸກຄົນ, ມື້ນີ້ຂ້ອຍຕັ້ງໃຈຊິມາຕອບຄອມເມັນນີ້ເລີຍເນາະ ທີ່ເພິ່ນບອກວ່າມາເປີດຢູ່ສະຫວັນນະເຂດ, ກໍຄືຄລິບທີ່ບ່າວວິນຖາມວ່າໃຫ້ພີ່ນ້ອງນີ້ຄອມເມັນເນາະ ວ່າຊິໃຫ້ບ່າວວິນນີ້ໄປເປີດຮ້ານຢູ່ແຂວງໃດເນາະ. ເຊິ່ງແຂວງສະຫວັນນະເຂດນີ້ກໍເປັນແຂວງບ້ານເກີດເມືອງນອນຂອງບ່າວວິນເອງເນາະພີ່ນ້ອງ. ແນ່ນອນວ່າຕອນນີ້ບ່າວວິນກໍກຳລັງຫາພື້ນທີ່ເນາະພີ່ນ້ອງ, ກຳລັງສຶກສາຢູ່ວ່າບ່ອນໃດຄວນເປີດໃນແຂວງສະຫວັນນະເຂດເນາະ, ເພາະວ່າບ່າວວິນນີ້ບໍ່ໄດ້ຢູ່ໃນຕົວເມືອງເນາະພີ່ນ້ອງ, ບ່າວວິນເປັນຄົນເມືອງຊົນເນາະ, ກໍເລີຍບໍ່ຄ່ອຍຮູ້ສະຖານທີ່ປານໃດວ່າແຂວງສະຫວັນນະເຂດເຮົານີ້ຕະຫຼາດມີຈັກຕະຫຼາດເນາະ. ແຕ່ກໍມີອ້າຍເພິ່ນທີ່ຢູ່ສະຫວັນເນາະ ຕິດຕໍ່ມາ ກໍວ່າຊິຮ່ວມມືກັບອ້າຍເພິ່ນເນາະພີ່ນ້ອງ, ກໍຖ້າເບິ່ງນຳກັນ. ສິ່ງທີ່ບ່າວວິນຄິດໜັກຕອນນີ້ນັ້ນກໍຄືເນາະພີ່ນ້ອງ, ບໍ່ຮູ້ວ່າຊິຂາຍເປັນອອນລາຍ ຫຼືວ່າຂາຍແບບເປີດໜ້າຮ້ານເນາະ, ເພາະວ່າຖ້າເປີດໜ້າຮ້ານມັນກໍຊິໃຊ້ຕົ້ນທຶນຫຼາຍແດ່ເນາະ, ເພາະວ່າບ່າວວິນນີ້ມີງົບໜ້ອຍເນາະພີ່ນ້ອງ, ເຮົາທຶນບໍ່ໜາຄືເຂົາເນາະ. ການທີ່ຊິເຮັດຫຍັງຈັກຢ່າງມັນກໍຕ້ອງຄິດຫຼາຍພີ່ນ້ອງ. ບ່າວວິນຄິດວ່າຊິເປີດແບບອອນລາຍກ່ອນ, ຖ້າພີ່ນ້ອງສົນໃຈເນາະ ພີ່ນ້ອງແຂວງສະຫວັນນະເຂດເຮົາກໍໃຫ້ສັ່ງຜ່ານແອັບເນາະພີ່ນ້ອງ, ຫຼືວ່າໃກ້ກວ່ານັ້ນພວກເຮົາອາດຈະສາມາດໄປສົ່ງໃຫ້ໄດ້ເນາະ. ກໍຕຽມພົບກັນໄວໆນີ້ເນາະພີ່ນ້ອງ, ກໍຝາກພີ່ນ້ອງແຂວງສະຫວັນນະເຂດເຮົາມາອຸດໜູນບ່າວວິນແດ່ເດີພີ່ນ້ອງ. ສັນຍາວ່າບ່າວວິນຊິເຮັດໃຫ້ດີທີ່ສຸດເນາະ, ບ່າວວິນກໍຊິທຸ່ມງົບເທົ່າທີ່ບ່າວວິນມີເນາະ, ສັນຍາວ່າຊິເຮັດໃຫ້ດີທີ່ສຸດເນາະ ສຳລັບພີ່ນ້ອງ ເພື່ອໄດ້ສິນຄ້າດີໆໄປກິນເນາະ. ສຳລັບພີ່ນ້ອງແຂວງສະຫວັນນະເຂດເຮົາເນາະ ທີ່ຜ່ານມາເຫັນຄລິບນີ້ ກໍຝາກຄອມເມັນໄວ້ແດ່ເດີວ່າຕ້ອງການຢາກກິນເນາະ ຫຼືວ່າແນວໃດກໍຄອມເມັນມາແດ່ເນາະ ເພື່ອເປັນກຳລັງໃຈໃຫ້ບ່າວວິນນີ້ຢາກເປີດຫຼາຍຂຶ້ນເນາະພີ່ນ້ອງ. ກໍຂອບໃຈລ່ວງໜ້າ.